ເກີດເຫດຊາຍໜຸ່ມມີອາການຫຼອນຢາເສບຕິດ ແລະ ກະລົງມືຄາດຕະກຳອ້າຍແທ້ໆຂອງຕົນເອງ ຫຼັງຈາກທີ່ບໍ່ພໍໃຈທີ່ອ້າຍໄດ້ເວົ້າສຽດສີ ເນື່ອງຈາກວ່າຕົນເອງເປັນຜູ້ຕິດຢາເສບຕິດມານານ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບເລື່ອງຂອງຊາຍໜຸ່ມທີ່ວ່າຫຼອນຢາ ໃນເລື່ອງຂອງການລົງມືກໍ່ເຫດຄາດຕະກຳອ້າຍແທ້ໆຂອງຕົນເອງເນາະ, ຍ້ອນວ່າມີຄຳເວົ້າສຽດສີຈາກອ້າຍ ເນື່ອງຈາກວ່າຕົນເອງເປັນຜູ້ຕິດຢາເສບຕິດເນາະ. ອັນນີ້ຂໍໂທດຂໍອະໄພ ກໍຄືມັນໄຟຕົກເນາະ ຢູ່ໃນນະຄອນຫຼວງວຽງຈັນ, ແຕ່ວ່າໄຟມັນບໍ່ພຽງພໍ. ເຖິງແມ່ນວ່າເຮົາຈະໃຊ້ໝໍ້ຍົກໄຟແລ້ວ, ແຕ່ວ່າໄຟມັນກໍບໍ່ພຽງພໍ, ສະນັ້ນໄຟມັນຕົກອາດຈະມືດແດ່ເນາະ. ຄືຂ່າວນີ້ເຮົາໄດ້ມາຈາກໜັງສືພິມລາວພັດທະນາ ທີ່ວ່າເພິ່ນເອົາລົງໄວ້ໜ້າສົນໃຈ ກໍຄື ປກສ ແຂວງໄຊສົມບູນ ລາຍງານໃນວັນທີ 16 ກັນຍາ ປີ 2025 ນີ້ວ່າ ໃນວັນທີ 2 ກັນຍາ ປີ 2025 ທີ່ຜ່ານມານີ້ ກໍຄືມີເກີດເຫດຄາດຕະກຳເນາະ ຢູ່ບ້ານມ່ວງຊຸມ ເມືອງອະນຸວົງເນາະ ກໍຄືແຂວງໄຊສົມບູນ. ມີຜູ້ເສຍຊີວິດໜຶ່ງຄົນ ຊື່ທ້າວຫຼອງ ອາຍຸ 39 ປີ ເປັນປະຊາຊົນບ້ານມ່ວງຊຸມ. ຜູ້ເສຍຊີວິດມີຮ່ອງຮອຍຖືກວັດຖຸມີຄົມປາດທີ່ບໍລິເວນລຳຄໍເບື້ອງຊ້າຍ. ຮອດວັນທີ 4 ກັນຍາ ປີ 2025 ເຈົ້າໜ້າທີ່ສາມາດກັກຕົວຜູ້ກໍ່ເຫດໄດ້ ກໍຄືຊື່ທ້າວໄມ້ ອາຍຸ 23 ປີ ເຊິ່ງວ່າເປັນປະຊາຊົນບ້ານມ່ວງຊຸມເຊັ່ນກັນ, ເຊິ່ງວ່າເນາະ ເປັນນ້ອງຊາຍແທ້ໆຂອງຜູ້ທີ່ວ່າເສຍຊີວິດ ແລະ ກະນຳໂຕມາສືບສວນສອບສວນຢູ່ກອງບັນຊາການ ປກສ ແຂວງໄຊສົມບູນ. ໃນວັນທີ 6 ກັນຍາ ຕໍ່ມາ ກໍຄືນຳຕົວທ້າວໄມ້ ຜູ້ກໍ່ເຫດຄາດຕະກຳທ້າວຫຼອງ ມາຈຳລອງເຫດການຄືນ ເພື່ອທີ່ຈະປະກອບຄຳຮັບສາລະພາບເຂົ້າໃນສຳນວນຄະດີ ສົ່ງໃຫ້ໄອຍະການສັ່ງຟ້ອງຕາມລະບຽບກົດໝາຍຕໍ່ໄປ. ທ້າວໄມ້ເປັນຜູ້ກໍ່ເຫດຄາດຕະກຳເນາະ ໄດ້ໃຫ້ການຕໍ່ເຈົ້າໜ້າທີ່ວ່າ ຕົນເອງໄດ້ເລີ່ມຕົ້ນເສບຢາເສບຕິດຕັ້ງແຕ່ປີ 2016 ເນາະ ເລີ່ມຕົ້ນທີ່ການເສບຢາບ້າເປັນຕົ້ນມາ. ຕົກມາຮອດປີ 2024 ຕົນເອງໄດ້ເລີ່ມດື່ມນ້ຳກະທ່ອມເຂົ້າໄປນຳ ແລະກະຄໍລາເຈນທີ່ເປັນສານເສບຕິດເຂົ້າໄປດ້ວຍ ແລະກະມາຮອດເດືອນເມສາ ປີ 2025 ຕົນເອງໄດ້ລົງໄປເຮັດວຽກນຳອ້າຍທີ່ຊື່ທ້າວທິດ ຢູ່ບ້ານນ້ຳອ້ອມ ເມືອງປະທຸມພອນ ແຂວງຈຳປາສັກ ແລະຕໍ່ມາຕົນເອງບໍ່ສະບາຍ ຈຶ່ງໄດ້ໄປປິ່ນປົວຢູ່ໂຮງໝໍ 108. ຫຼັງຈາກວ່າປິ່ນປົວແລ້ວ ກໍຄືຕົນໄດ້ກັບມາຊ່ວຍວຽກຄອບຄົວຢູ່ບ້ານມ່ວງຊຸມ ເມືອງອະນຸວົງ ແຂວງໄຊສົມບູນ ແລະມາຮອດເດືອນກໍລະກົດ ຫຼືວ່າເດືອນ 7 ປີ 2025 ຕົນເອງໄດ້ໄປເຮັດວຽກຢູ່ບໍລິສັດແຫ່ງໜຶ່ງຢູ່ເມືອງອະນຸວົງ ໄດ້ປະມານ 2 ເດືອນ ເຊິ່ງວ່າຕົນເອງເກີດມີອາການປະສາດຫຼອນ ຫຼືວ່າຫຼອນຈາກຢາເສບຕິດ ນອນບໍ່ຫຼັບເນາະ. ທາງບໍລິສັດຈຶ່ງໄດ້ເນາະ ສົ່ງຕົວກັບຄືນມາຢູ່ບ້ານ. ຈາກນັ້ນທ້າວຫຼອງ ຜູ້ທີ່ວ່າເສຍຊີວິດ ຈຶ່ງໄດ້ພາໄປກວດຢູ່ຮ້ານຂາຍຢາແຫ່ງໜຶ່ງຢູ່ໃນບ້ານໂພນພ້າ ເມືອງອະນຸວົງ ແຂວງໄຊສົມບູນ. ຫຼັງຈາກນັ້ນກໍໄດ້ກັບມາຕິດຕາມອາການຢູ່ເຮືອນຂອງພວກກ່ຽວເອງເນາະ, ເຊິ່ງວ່າຕົກມາໃນວັນທີ 2 ກັນຍາ ປີ 2025 ມາຮອດເວລາ 17 ໂມງເນາະ, ເຊິ່ງວ່າຕົນເອງ ແລະກະຄອບຄົວ ໄດ້ມີພໍ່ມີແມ່ ແລະກະທ້າວຫຼອງ ຜູ້ທີ່ວ່າເປັນຜູ້ເສຍຊີວິດ ຫຼືວ່າຜູ້ທີ່ເປັນອ້າຍແທ້ໆ ໄດ້ນັ່ງກິນເຂົ້າແລງນຳກັນ. ນອກຈາກນັ້ນທ້າວຫຼອງໄດ້ເວົ້າສຽດສີໃສ່ນ້ອງ ຜູ້ທີ່ວ່າຊື່ທ້າວໄມ້ ຜູ້ທີ່ເປັນນ້ອງແທ້ໆເນາະ, ແຕ່ວ່າຕົນເອງກໍບໍ່ໄດ້ຕອບໂຕ້ຫຍັງ, ໝາຍຄວາມວ່າທ້າວໄມ້ບໍ່ໄດ້ຕອບໂຕ້ຄືນ. ພາຍຫຼັງກິນເຂົ້າແລງແລ້ວເນາະ ກໍພາກັນໄປນອນຕາມປົກກະຕິ, ເຊິ່ງທ້າວໄມ້ທີ່ວ່າເປັນຄາດຕະກອນ ແລະທ້າວຫຼອງຜູ້ທີ່ວ່າເສຍຊີວິດ ຫຼືວ່າຜູ້ເປັນອ້າຍ ແມ່ນໄດ້ນອນຢູ່ໃນເຮືອນຫຼັງດຽວກັນ, ສ່ວນຜູ້ທີ່ວ່າເປັນພໍ່ເປັນແມ່ ແມ່ນໄດ້ໄປນອນຢູ່ເຮືອນຫຼັງນ້ອຍໆ ທີ່ຢູ່ຕິດກັນ ບໍ່ໄກກັນປານໃດເນາະ. ມາຮອດເວລາປະມານ 23 ໂມງກາງຄືນ ຫຼືວ່າ 11 ໂມງກາງຄືນ ຂອງວັນດຽວກັນເນາະ, ທ້າວໄມ້ໄດ້ຄິດເຫັນຄຳເວົ້າສຽດສີທີ່ອ້າຍໄດ້ເວົ້າໃຫ້ຕົນເອງເນາະ ໃນຕອນກິນເຂົ້າ, ຕົນຈຶ່ງລຸກຂຶ້ນມາຈາກບ່ອນນອນເນາະ ແລ້ວໄປຈັບເອົາມີດຢູ່ປະຕູທາງອອກ ກໍຄືທາງອອກຫຼັງບ້ານເນາະ ມາປາດບໍລິເວນລຳຄໍຂອງທ້າວຫຼອງທີ່ເປັນອ້າຍທີ່ກຳລັງນອນຫຼັບຢູ່ ປາດພຽງໜຶ່ງບາດເນາະ. ຫຼັງຈາກນັ້ນກໍໄດ້ເອົາຕົວຫຼົບໜີອອກຈາກທາງໜ້າເຮືອນເນາະ, ກໍຄືປາດປຸບແລ້ວກໍອອກໄປເລີຍ ໂດຍທີ່ບໍ່ໄດ້ຮູ້ວ່າຜູ້ທີ່ເປັນອ້າຍນີ້ເສຍຊີວິດ ຫຼືວ່າບາດເຈັບເນາະ, ແຕ່ສຸດທ້າຍກໍຄືເສຍຊີວິດ. ຜ່ານການເກັບກຳຂໍ້ມູນຫຼັກຖານ ສືບສວນສອບສວນເອົາຄຳໃຫ້ການຜູ້ຖືກຫາ ເຫັນວ່າທ້າວໄມ້ແມ່ນມີເຈດຕະນາທີ່ຈະຄາດຕະກຳທ້າວຫຼອງ ຜູ້ທີ່ວ່າເປັນອ້າຍຂອງຜູ້ກ່ຽວແທ້ ໂດຍການນຳໃຊ້ມີດປາດຄໍຂອງທ້າວຫຼອງ, ເຊິ່ງວ່າໃນປັດຈຸບັນເຈົ້າໜ້າທີ່ກຽມສະຫຼຸບສັ່ງຟ້ອງ ແລະ ກະດຳເນີນຄະດີຕາມກົດໝາຍຕໍ່ໄປເນາະ. ກໍຄືເຫດຄາດຕະກຳສະເທືອນຂວັນທີ່ສັງຄົມກຳລັງໃຫ້ຄວາມສົນໃຈໃນປັດຈຸບັນ ກໍຄືມັນເປັນສຶກໃນສາຍເລືອດເນາະ, ກໍຄືອ້າຍກໍໜ້າຈະເວົ້າດ້ວຍຄວາມຫວັງດີຫັ້ນແຫຼະ, ແຕ່ນ້ອງເປັນຜູ້ທີ່ວ່າຕິດຢາເສບຕິດມານານ ແລະກະມີບັນຫາທາງຈິດແດ່ ອາດຈະຕີຄວາມໝາຍແຕກຕ່າງກັນໄປ, ອາດຈະບໍ່ໄດ້ຄຳນຶງເຖິງຄວາມຫ່ວງໃຍຂອງຄົນໃນຄອບຄົວ. ນີ້ລະເນາະ ມັນຄືຜົນຂ້າງຄຽງຈາກການເສບຢາເປັນເວລານານ, ເຊິ່ງວ່າເສບຕັ້ງແຕ່ປີ 2016 ຈົນມາຮອດປັດຈຸບັນປີ 2025 ກໍຖືວ່ານານສົມຄວນເນາະ, ກໍຄືມັນເກີດຜົນຂ້າງຄຽງ ແລະກະສົ່ງຜົນເສຍຕໍ່ສະໝອງຢ່າງຮຸນແຮງເນາະ, ເຮັດໃຫ້ຄົນເສຍທາດຂາດຄຸນ, ຈາກຄົນດີໆກໍກາຍເປັນຄາດຕະກອນເນາະ, ກໍຄືລູກທີ່ດີຂອງພໍ່ແມ່ ພໍໄປຮູ້ຈັກກັບຢາເສບຕິດ ກາຍເປັນຄາດຕະກອນ ຂ້າຄົນໃນຄອບຄົວຂຶ້ນມາໄດ້ເນາະ, ກໍຄືປ່ຽນຈາກໜ້າມືເປັນຫຼັງມື. ຄືຄວາມຫວັງດີຂອງຄົນໃນຄອບຄົວອາດຈະກາຍເປັນແຮງອາຄາດເນາະ ເຖິງຂັ້ນທີ່ລົງມືຄາດຕະກຳຄົນໃນສາຍເລືອດດຽວກັນ ກໍຄືອ້າຍແທ້ໆກໍຂ້າໄດ້ເນາະ ກໍຄືເພາະມັນຕິດຢາເສບຕິດ ຫຼືວ່າຕົກເປັນທາດຂອງຢາເສບຕິດ ແລະ ສະໝອງນີ້ມັນບໍ່ຢູ່ລະເນາະ ຄວາມຄິດຄວາມຈຳຫຍັງຕ່າງໆ ມັນກະຄ່ອນຂ້າງທີ່ຈະເລອະເລືອນເນາະ ແລະກະເລື່ອງຂອງຈິດສຳນຶກ ຫຼືວ່າຈິດໃຕ້ສຳນຶກນີ້ ມັນກະບໍ່ຄ່ອຍດີປານໃດແລ້ວເນາະ. ຖ້າຄອບຄົວໃດທີ່ວ່າມີສະມາຊິກທີ່ວ່າມີປະຫວັດເລື່ອງຂອງການຕິດຢາ ຈົນເຖິງຂັ້ນວ່າໄດ້ໄປບຳບັດມາແລ້ວ ຫຼືວ່າມີອາການທາງຈິດແລ້ວ ຈົ່ງເພີ່ມສະຕິໃນການລະມັດລະວັງໃນການໃຊ້ຊີວິດຮ່ວມກັນໃຫ້ຫຼາຍຂຶ້ນ ເພາະວ່າຄົນເຫຼົ່ານີ້ອາດຈະບໍ່ໄດ້ແມ່ນລູກແທ້ໆຂອງເຮົາ 100% ແລ້ວ ເນື່ອງຈາກວ່າຈິດໃຈເຂົານີ້ມັນໄປທາງອື່ນແລ້ວ ເນື່ອງຈາກວ່າຕົກເປັນທາດຂອງຢາເສບຕິດ ແລະກໍຈະມີອາການຕ່າງໆນານາທີ່ມັນເກີດຂຶ້ນດ້ວຍຄວາມຄິດຂອງຕົນເອງ. ເພາະຄົນກຸ່ມນີ້ນີ້ບໍ່ສາມາດຄວບຄຸມຕົນເອງໄດ້ແລ້ວເນາະ ສະນັ້ນຕ້ອງໄດ້ຢູ່ຫ່າງເຂົາເຈົ້າໄວ້ໜ້ອຍໜຶ່ງ ກໍຄືມີໄລຍະຫ່າງ ຢ່າສູ່ໃກ້ກັນຈົນເກີນໄປ ແລະກໍຢ່າສູ່ເຜີຈົນເກີນໄປ ໂດຍສະເພາະຄຳເວົ້າຄຳວ່າໃນຄອບຄົວ ລະວັງເນາະ ລະວັງໃຫ້ດີ ເພາະວ່າການເວົ້າພຽງເລັກນ້ອຍອາດຈະກໍ່ຄວາມອາຄາດໃນໃຈຂອງຄົນທີ່ວ່າມີບັນຫາທາງຈິດຢູ່ແລ້ວເນາະ ແລະກະທີ່ສຳຄັນກວ່ານັ້ນກໍຄືຄົນກຸ່ມນີ້ນີ້ ເຂົາມັກຈະຫຼອນໄປເອງ ພ້ອມຈະທຳຮ້າຍຄົນອື່ນ ເພື່ອປ້ອງກັນຕົນເອງຈາກອາການຫຼອນຂອງຕົນເອງທີ່ເກີດຈາກຄວາມຄິດ ຫຼືວ່າຈິດໃຕ້ສຳນຶກຂອງຕົນເອງ. ເພາະວ່າຄົນທີ່ມີອາການຫຼອນຈາກຢາເສບຕິດ ສ່ວນໃຫຍ່ຈະລະຫວາດລະແວງ ແລະກໍພະຍາຍາມທີ່ຈະປ້ອງກັນຕົນເອງ ເຊິ່ງມັນອາດຈະເປັນອັນຕະລາຍຕໍ່ຄົນໃນຄອບຄົວ. ດີແທ້ກໍຄວນມອບໃຫ້ສູນບຳບັດ ຫຼືວ່ານຳເຂົ້າສູນບຳບັດເພື່ອໄປບຳບັດເນາະ ແລ້ວກໍມອບໃຫ້ພາກສ່ວນທີ່ກ່ຽວຂ້ອງໄປບໍລິຫານຈັດການ ເປັນສິ່ງທີ່ດີທີ່ສຸດ ແລະກໍປອດໄພ. ສ່ວນຄອບຄົວກໍອາດຈະສົ່ງເສຍເລື່ອງຂອງເງິນຄຳ ຫຼືວ່າສົ່ງເຂົ້າສົ່ງນ້ຳເອົາດີກວ່າ. ຖ້າວ່າໄວ້ຢູ່ເຮືອນນີ້ກໍ ນີ້ແຫຼະເປັນອັນຕະລາຍກັບຄົນໃນຄອບຄົວ. ຕົວຢ່າງທີ່ວ່າເກີດຢູ່ພາກໃຕ້ໃນແຂວງສາລະວັນ ກໍຄືໄປສູນບຳບັດສອງສາມເທື່ອແລ້ວກໍບໍ່ດີ ກັບມາຢູ່ເຮືອນ ສຸດທ້າຍຂ້າແມ່ຕົນເອງທີ່ເມືອງລາວງາມ ແລະຕໍ່ມາກໍຄືຄ້າຍໆກັນເນາະ ກໍຄືໄປບຳບັດຢູ່ນາໄຊຫັ້ນ ແລ້ວກໍເຂົ້າໄປສອງສາມເທື່ອ ຫຼັງຈາກນັ້ນບໍ່ດີເນາະ ກັບມາຢູ່ເຮືອນ ແລ້ວກໍຂ້າແມ່ຢູ່ເມືອງລາວງາມ. ອັນນັ້ນກໍຄືສອງເຫດການທີ່ວ່າເກີດໄລ່ເລ່ຍກັນໃນປີດຽວກັນເນາະ ກໍຄືອີກໜຶ່ງຕົວຢ່າງທີ່ວ່າກາຍເປັນຂ່າວດັງໃນສັງຄົມ ທີ່ສັງຄົມຮັບຮູ້. ສະນັ້ນ ທ່ານໃດທີ່ວ່າມີສະມາຊິກໃນຄອບຄົວທີ່ເປັນທາດຂອງຢາເສບຕິດ ກໍຈົ່ງລະມັດລະວັງ ແລະກໍເພີ່ມທະວີໃນການເອົາໃຈໃສ່ ເລື່ອງຂອງຄຳເວົ້າຄຳວ່າ ກໍຕ້ອງໄດ້ລະມັດລະວັງໃນການເວົ້າຈາກັນເນາະ. ອັນນີ້ກໍເປັນສິ່ງທີ່ເຮົາຢາກຈະນຳສະເໜີ ແລະກໍສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດດ້ວຍເນາະ. ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ ສຳລັບທ່ານທີ່ເບິ່ງລາຍການເຮົາຢູ່ເນາະ. ມາເຖິງປັດຈຸບັນ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.